ບັນດາທ່ານທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ, ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະນຳກະຊວງສາທາລະນະສຸກແຫ່ງ ສປປ ລາວ ມີຄຳເຫັນເນື່ອງໃນວັນສາກົນຕ້ານເອດ ເຊິ່ງທົ່ວໂລກຖືເອົາວັນທີ 1 ທັນວາຂອງທຸກປີ ເປັນວັນລະນຶກເຖິງປະຊາກອນໂລກທີ່ໄດ້ຮັບຜົນກະທົບຈາກການຕິດເຊື້ອ HIV ພະຍາດເອດ ແລະ ໄດ້ເສຍຊີວິດຍ້ອນການຕິດເຊື້ອພະຍາດດັ່ງກ່າວ. ພ້ອມນີ້ຍັງເປັນໂອກາດທີ່ດີໃນການສ້າງຂະບວນການໂຄສະນາເຜີຍແຜ່ໃຫ້ຄວາມຮູ້ແກ່ປະຊາຊົນທຸກທົ່ວໜ້າ ມີຄວາມຮູ້ຄວາມເຂົ້າໃຈກ່ຽວກັບເຊື້ອ HIV ພະຍາດເອດ ແລະ ຮູ້ວິທີປ້ອງກັນຕົນເອງເພື່ອບໍ່ໃຫ້ຕິດເຊື້ອ ແລະ ສາມາດຢຸດຕິການແຜ່ລະບາດຂອງເຊື້ອ HIV ໄດ້. ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອໃຫ້ບັນລຸເປົ້າໝາຍເລັ່ງລັດຂອງອົງການສະຫະປະຊາຊາດຕ້ານເອດ 95-95-95 ຄື 95 ທີ 1 ຜູ້ຕິດເຊື້ອຕ້ອງຮູ້ສະພາບການຕິດເຊື້ອ HIV ຂອງຕົນເອງ. 95 ທີ 2 ຜູ້ທີ່ຮູ້ວ່າຕິດເຊື້ອແລ້ວໄດ້ເຂົ້າເຖິງການປິ່ນປົວ ແລະ 95 ທີ 3 ຜູ້ທີ່ເຂົ້າເຖິງການປິ່ນປົວແລ້ວສາມາດກົດປະລິມານເຊື້ອ HIV ໃນກະແສເລືອດຕ່ຳກວ່າ 1000 ກອບປີຕໍ່ມິລລີລິດ. ໃນການຢຸດຕິການແຜ່ລະບາດຂອງເຊື້ອ HIV ພາຍໃນປີ 2030 ຍັງມີສິ່ງທ້າທາຍຫຼາຍດ້ານຕໍ່ ສປປ ລາວ ກໍຄືທົ່ວໂລກ ທີ່ຈະຕ້ອງໄດ້ເອົາໃຈໃສ່ປັບປຸງການບໍລິການ ໂດຍເລັ່ງໃສ່ການນຳໃຊ້ຍຸດທະສາດ ແລະ ນະວັດຕະກຳໃໝ່ ເພື່ອໂຕ້ຕອບຕໍ່ການແຜ່ລະບາດຂອງເຊື້ອ HIV ພ້ອມທັງເສີມຂະຫຍາຍວຽກງານໂຄສະນາປ້ອງກັນໃຫ້ກວ້າງຂວາງທົ່ວເຖິງ ເຊັ່ນ ການນຳໃຊ້ຖົງຢາງອະນາໄມໃນເວລາມີເພດສຳພັນທີ່ບໍ່ປອດໄພ, ການກິນຢາປ້ອງກັນກ່ອນການສຳຜັດເຊື້ອ HIV ໃນກຸ່ມປະຊາກອນສ່ຽງ, ລວມທັງການເຂົ້າເຖິງການກວດກັ່ນກອງດ້ວຍຕົນເອງ ແລະ ກວດເລືອດເພື່ອບົ່ງມະຕິໃຫ້ຮູ້ສະພາບການຕິດເຊື້ອ HIV ແລະ ເຂົ້າເຖິງການປິ່ນປົວໂດຍໄວ, ຈຶ່ງຈະຫຼຸດຜ່ອນການຕິດເຊື້ອ, ການເຈັບປ່ວຍ ແລະ ການເສຍຊີວິດຈາກພະຍາດດັ່ງກ່າວ. ອີງໃສ່ການຄາດຄະເນທາງລະບາດວິທະຍາຂອງອົງການສະຫະປະຊາຊາດຕ້ານເອດ ໃນປີ 2024 ເຫັນວ່າ ສປປ ລາວ ຍັງມີອັດຕາການຕິດເຊື້ອ HIV ໃນກຸ່ມປະຊາກອນທົ່ວໄປແມ່ນ 0.42 ເປີເຊັນ, ເພີ່ມຂຶ້ນຈາກປີ 2023 ທີ່ມີ 0.39 ເປີເຊັນ. ຄາດຄະເນຈຳນວນສະສົມຜູ້ຕິດເຊື້ອ HIV ປະມານ 20,000 ຄົນ, ສ່ວນຫຼາຍແມ່ນກຸ່ມອາຍຸລະຫວ່າງ 15 ຫາ 49 ປີ, ເຊິ່ງມັນສະແດງໃຫ້ເຫັນວ່າ ອັດຕາການຕິດເຊື້ອ HIV ໃນ ສປປ ລາວ ພວກເຮົາມີທ່າອ່ຽງເພີ່ມຂຶ້ນ. ໃນແຕ່ລະປີ, ຄົ້ນພົບຜູ້ຕິດເຊື້ອ HIV ເພີ່ມຂຶ້ນ ແລະ ຈຳນວນສະສົມຜູ້ຕິດເຊື້ອທີ່ມີໜ້າປິ່ນປົວດ້ວຍຢາຕ້ານເຊື້ອ HIV ຈຳນວນ 12,803 ຄົນໃນທົ່ວປະເທດ. ຕົວເລກລາຍງານປີ 2024 ນັບແຕ່ເດືອນມັງກອນເຖິງເດືອນກັນຍາ, ພົບຜູ້ຕິດເຊື້ອ HIV ຈຳນວນ 1,523 ຄົນ, ໃນນີ້ 53 ເປີເຊັນແມ່ນກຸ່ມໄວໜຸ່ມອາຍຸລະຫວ່າງ 15 ຫາ 29 ປີ. ກະຊວງສາທາລະນະສຸກໄດ້ມີກົດໝາຍ ແລະ ແຜນຍຸດທະສາດແຫ່ງຊາດໃນການກັນ ແລະ ຄວບຄຸມເຊື້ອ HIV ສົກປີ 2021 ຫາປີ 2030. ມີສະຖານທີ່ບໍລິການກວດເລືອດຊອກຫາການຕິດເຊື້ອ HIV ໃນ 18 ແຂວງ, ລວມ 196 ແຫ່ງ ແລະ ສາມາດຂະຫຍາຍຕາໜ່າງການບໍລິການປິ່ນປົວດ້ວຍຢາຕ້ານເຊື້ອ HIV ໃນທຸກແຂວງໃນຂອບເຂດທົ່ວປະເທດ. ພ້ອມນັ້ນ, ການຈັດຕັ້ງປະຕິບັດວຽກງານປ້ອງກັນ ແມ່ນໄດ້ເສີມຂະຫຍາຍການເຂົ້າເຖິງການກວດຊອກຫາການຕິດເຊື້ອ HIV ໂດຍມີການສະໜອງຊຸດກວດກັ່ນຕອງຊອກຫາເຊື້ອ HIV ດ້ວຍຕົນເອງ ແລະ ໃຫ້ບໍລິການຢາປ້ອງກັນກ່ອນສຳຜັດເຊື້ອ HIV ໃນກຸ່ມປະຊາກອນສ່ຽງ. ມີຍຸດທະສາດໃນການຊັກຊວນຄູ່ຂອງຜູ້ຕິດເຊື້ອ ເພື່ອກວດຊອກຫາການຕິດເຊື້ອ HIV. ມີລະບົບການເຝົ້າລະວັງການຕິດເຊື້ອໃໝ່ ຮ່ວມກັບຄູ່ຮ່ວມງານສາກົນ ແລະ ພາຍໃນປະເທດ. ນຳໃຊ້ສື່ສັງຄົມອອນລາຍທີ່ຫຼາກຫຼາຍໃນການໂຄສະນາ ແລະ ເຜີຍແຜ່ຂໍ້ມູນຂ່າວສານຂອງວຽກງານຕ້ານເອດໃຫ້ທົ່ວເຖິງ. ບັນດາທ່ານທີ່ນັບຖື ແລະ ຮັກແພງ, ການສະເຫຼີມສະຫຼອງວັນສາກົນຕ້ານເອດ ແມ່ນເລີ່ມຕົ້ນແຕ່ປີ 1988 ເປັນຕົ້ນມາ, ເຊິ່ງເປັນການສ້າງຂະບວນການໂຄສະນາປ້ອງກັນ ເພື່ອຢຸດຕິການແຜ່ລະບາດຂອງເຊື້ອ HIV. ໃນປີ 2024 ພວກເຮົາມີຄຳຂວັນວັນສາກົນຕ້ານເອດແມ່ນ ພ້ອມກັນເປັນເຈົ້າການຮັກສາສຸຂະພາບ, ມີສິດເຂົ້າເຖິງບໍລິການກວດເລືອດ ແລະ ປິ່ນປົວ. ເພື່ອໃຫ້ທຸກຄົນໄດ້ຮັບຮູ້ ແລະ ເຂົ້າໃຈວ່າ ການຮັກສາສຸຂະພາບແມ່ນເລີ່ມຈາກຕົນເອງ ແລະ ທຸກຄົນມີສິດເຂົ້າເຖິງການບໍລິການຢ່າງເທົ່າທຽມ. ສະນັ້ນ, ໃນນາມກະຊວງສາທາລະນະສຸກ ຈຶ່ງຮຽກຮ້ອງມາຍັງອຳນາດການປົກຄອງທຸກພາກສ່ວນ, ທັງພາກລັດ, ເອກະຊົນ ແລະ ອົງການຈັດຕັ້ງທາງສັງຄົມ ຮ່ວມກັນເປັນເຈົ້າການໃນການປຸກລະດົມໃນການຮັກສາສຸຂະພາບ ແລະ ປ້ອງກັນພະຍາດ ໂດຍການນຳພາ, ວາງແຜນ, ຈັດຕັ້ງປະຕິບັດ, ການຕິດຕາມ ແລະ ປະເມີນຜົນແບບເຊື່ອມສານໃນວຽກງານຕອບໂຕ້ຕໍ່ການແຜ່ລະບາດຂອງເຊື້ອ HIV ພະຍາດເອດໃນທ້ອງຖິ່ນຂອງຕົນ, ໂດຍການໂຄສະນາໃຫ້ຄວາມຮູ້ເພື່ອປ່ຽນແປງພຶດຕິກຳຢ່າງເປັນເຈົ້າການ ແລະ ຫຼຸດຜ່ອນການຈຳແນກລັງກຽດ, ພ້ອມທັງສະໜັບສະໜູນໃຫ້ເກີດການມີສ່ວນຮ່ວມຊ່ວຍເຫຼືອເຊິ່ງກັນແລະກັນ ເພື່ອນຳໄປສູ່ການເຂົ້າເຖິງການປ້ອງກັນ ແລະ ປິ່ນປົວດ້ວຍຄວາມສະເໝີພາບ ແລະ ທົ່ວເຖິງ. ຂ້າພະເຈົ້າ ໃນນາມຕາງໜ້າກະຊວງສາທາລະນະສຸກ ຂໍສະແດງຄວາມຂອບໃຈມາຍັງທຸກພາກສ່ວນທີ່ໃຫ້ການສະໜັບສະໜູນດ້ານງົບປະມານ ແລະ ການຊ່ວຍເຫຼືອທາງດ້ານວິຊາການ ຈາກອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ, ອົງການຈັດຕັ້ງທີ່ບໍ່ແມ່ນລັດຖະບານ ແລະ ພາກສ່ວນອື່ນໆ ທີ່ມີສ່ວນຮ່ວມໃນການຈັດຕັ້ງປະຕິບັດແຜນງານກັນ ແລະ ຄວບຄຸມເຊື້ອ HIV ພະຍາດເອດ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດແດ່ທຸກໆທ່ານ, ຈົ່ງມີສຸຂະພາບແຂງແຮງ, ພ້ອມກັນປະຕິບັດໃຫ້ບັນລຸຕາມເປົ້າໝາຍຍຸຕິການແຜ່ລະບາດຂອງເຊື້ອ HIV ພາຍໃນປີ 2030 ໄປພ້ອມໆກັນ. ຂໍຂອບໃຈ.